ເຮັດໄດ້ຊະ. ເອົາເລີຍ ເຮົາ ບັດ ເຮົາຊິພາກັນມານັ່ງຫຍັງຢູ່ນີ້ ຕຽງກໍມີແຫຼະ ນັ່ງຍ້ອງໆຢູ່ ດຽວຊິໃຫ້ໝູ່ຍ້າຍໃຫ້ດອກ. ມາພີ້ຕິ ໄປໆໆ ເຮັດໄວ້ຫຍັງຕຽງອັນນີ້ ເນາະ ເຮັດໄວ້ນັ່ງ. ມາໆໆ ປະເສີດມານັ່ງພີ້. ໂຕ ເນາະ ຕັກແຕນນີ້ ໂຊເລັກຕັກແຕນນີ້ບໍ່? ໂຕ ພີ່ນ້ອງເອີຍ ເບິ່ງແດ່ ນີ້ນະ ພໍດີຣີວິວຕຽງໃໝ່ເລີຍບາດນີ້ ເບິ່ງແດ່ນີ້ ຄຳຫຼ້າຢ່າມາພີ້ ໃຫ້ແມ່ນັ່ງຫັ້ນ. ປາ ຕຽງເດີນີ້ເດີ ພີ່ນ້ອງເດີ ຕຽງ ໂອເຄລະ ໄດ້ບ່ອນນອນແລ້ວບັດນີ້ ນອນພັກຜ່ອນນະ ນີ້ ແລ້ວກະ ນີ້ແຫຼະ ລຸງຊື້ເຮັດໃຫ້ແລ້ວ ສ່ວນວ່າສາດບັດນີ້ ສາດອັນນີ້ນະ ສາດເຕີຍ ສາດເຕີຍເດີ ເປັນສາດຖັກນີ້ ເອົານີ້ມາເບິ່ງນີ້ ພີ່ນ້ອງນີ້ ອັນນີ້ນະເປັນສາດຂອງອັນຄອບຄົວໄອ້ກຶ້ນໄດ້ເອົາໃຫ້ອັນນີ້ ອັນນີ້ນະ ເພິ່ນແລ່ນຍ່າງໂຈມມາເມື່ອກີ້ນີ້ ທຳທ່າແບບນີ້ ຄັນວ່າໝູນຸ້ຍເມື່ອຍ ໂຕກໍຕັ້ງໄວ້ເດີຫັ້ນເດີ ຕັ້ງເອົາ ແບບຂອງໄອ້ວຽງ ຄັນບໍ່ເມື່ອຍແລ້ວກໍບໍ່ຕັ້ງເນາະ. ໂດຍ. ບໍ່ເມື່ອຍດອກ ຜູ້ບ່າວ. ຄັກອີ່ຫຼີບາດນີ້ ຂາມັນກໍເອົາໄມ້ອັນນັ້ນເຮັດເນາະ ບັ້ງໄມ້ໄຜ່ ກະບັ້ງໄມ້ໄຜ່ພີ່ນ້ອງເອີຍ ເດ້ ຈັກເສົາຄຳລະ ຫົກບໍ່? ຫົກເສົາ. ມີທາງກາງບໍ່? ບໍ່ມີເນາະ. ມີແຫຼະ. ທາງກາງກໍມີ ເກົ້າເສົາ. ມີ. ເຂົ້າມາໄດ້ມື້ວານນີ້ນະ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີ FC ທີ່ໜ້າຮັກທີ່ຮັກແພງ ເອື້ອຍອ້າຍໝູ່ເພື່ອນ ທີ່ເຄົາລົບຮັກເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຕ່າງປະເທດເນາະ ພົບພໍ້ກັນກັບຕູ້ສິດປັນສຸກເດີພີ່ນ້ອງ ສະບາຍດີເນາະ. ຕອນເຊົ້າກະຢູ່ກັບມືກ້ອງຂອງຕູ້ສິດຄືເກົ່າ ແຕ່ວ່າອີກປະມານທິດໜຶ່ງເພິ່ນກໍຊິໄປຮຽນປ້າແຫຼະພີ່ນ້ອງ ຫຼານຊາຍເນາະ ແລ້ວກໍກັບບ່າວວຽງ ພີ່ນ້ອງ ມື້ນີ້ມານຳກັນຄືເກົ່າ. ຕອນນີ້ກໍຢູ່ນີ້ແຫຼະ ຮົ່ມປ່າກ້ວຍ ແລ້ວກໍທຸກຄົນຄືຊິຮູ້ເນາະ ວິວນີ້ວ່າຢູ່ໃສ ທຸກຄົນເອີຍເນາະ. ຕອນນີ້ກະຢູ່ນີ້ແຫຼະ ທາງບ້ານທາງເຮືອນຂອງທ້າວຄຳຫຼ້າ ທຸກຄົນເອີຍເນາະ ແລະ ນ້ອງແມັກ ແຕ່ເພື່ອມາຮອດ ທຸກຄົນເອີຍ ແຕ່ເພື່ອມາຮອດກະຄືຊິປະມານ 10 ໂມງຕອນນີ້ເດ້ ເຮືອນເພິ່ນເນາະ. ອາກາດກະຖືວ່າຄຶ້ມຄືຝົນຊິຕົກພີ່ນ້ອງ ແຕ່ວ່າມັນຄ້າຍໆແບບວ່າມັນຄຶ້ມ ອາກາດພໍດີ ພໍດີ ມີລົມ ມັນບໍ່ໄດ້ຄຶ້ມແບບຝົນນະນະ. ກະພາວະນາວ່າຢ່າເພິ່ງຕົກເນາະທຸກຄົນເນາະ ໃຫ້ຫ້ວຍ ໃຫ້ກະວ່າດິນແຫ້ງກ່ອນຈັ່ງຕົກລົງມາ ເພາະວ່ານ້ຳມັນເຫຼືອແຫຼະ ມັນຖ້ວມເຫຼືອທີບແຫຼະທຸກຄົນເອີຍເນາະ. ໂອເຄພີ່ນ້ອງເນາະ ຄືເຮົາເວົ້າກັນມື້ວານນີ້ທຸກຄົນ ຄືເວົ້າກັນວານນີ້ແຫຼະ ເອື້ອຍຮັກຈາກອາເມລິກາເນາະ ເປັນເອື້ອຍອີກຜູ້ໜຶ່ງເນາະ ເປັນເອື້ອຍອີກຜູ້ໜຶ່ງ ເພິ່ນກະໃຫ້ຄຳໝັ້ນສັນຍາແຫຼະ ແຕ່ມື້ກ່ອນ ແຕ່ມື້ລາວໂທມາ ລາວວ່າຊິໂອນເງິນມາໃຫ້ ໂອນເງິນມາໃຫ້ ຊື້ແນວກິນໄປຊຸມແຊວກັນ ແລ້ວກະແມ່ນຫຍັງແດ່ພີ່ນ້ອງ ຊື້ຂອງຢູ່ຂອງກິນຈັດແຈງ ດຽວຊິພາໄປເບິ່ງ ເຮົາຊິເວົ້າກະ ມັນໄລ່ມາ ມັນຫຼາຍແນວເດ້ ດຽວຈັ່ງຊິພາໄປເບິ່ງເນາະ. ແຕ່ວ່າເອື້ອຍເພິ່ນໄດ້ໂອນມາແລ້ວພີ່ນ້ອງເອີຍເນາະ ຕາມຄຳໝັ້ນສັນຍາເນາະ ຕາມຄຳໝັ້ນສັນຍາເອີຍ ໂອ້ຍເນາະ ພີ່ນ້ອງເອີຍເນາະ ກະບໍ່ຈັກຊິຕອບແທນ ຕອບບຸນແທນຄຸນເພິ່ນຈັ່ງໃດເນາະ ກະມີແຕ່ຄຳຂອບໃຈແຫຼະເອີຍ ຂອບອົກຂອບໃຈ ຂໍໃຫ້ບຸນຄ້ຳນຳສູ່ເອີຍເດີ ສຸຂະພາບແຂງແຮງ ຢູ່ດີມີແຮງ ຂໍໃຫ້ເອີຍລ່ຳລວຍກວ່າເກົ່າເດີເນາະ ສາທຸ. ແລ້ວກະຊິເປັນຄົນຮູ້ຜູ້ດີ ເປັນຄົນຊ່ວຍເຫຼືອສັງຄົມ ມອບຄວາມສຸກໃຫ້ແກ່ຜູ້ເບິ່ງຜູ້ຊົມເບິດທຸກຜູ້ທຸກຄົນນີ້ແຫຼະ ແລ້ວກໍຈະມອບຄວາມສຸກໃຫ້ກັບຜູ້ທີ່ທຸກຍາກຂັດສົນ ຍາກຈົນ ທີ່ບໍ່ມີໂອກາດໄດ້ຮັບສິ່ງດີໆ ບໍ່ມີທີ່ເພິ່ງ. ແຕ່ວ່າສິ່ງທີ່ຕູ້ສິດຍຶດໝັ້ນໃນຫົວສະໝອງນີ້ ຈະເອົາຄວາມຈິງມາເວົ້າກັນ ຈະບໍ່ຖ່າຍແບບຕົກແຕ່ງ ແຕ່ງເລື່ອງ ປັ້ນເລື່ອງ ເສີມແຕ່ງ ໂດຍທີ່ບໍ່ມີຄວາມຈິງ ໂດຍສະເພາະຕ້ອງເລືອກຊ່ອຍຄົນທີ່ທຸກຍາກນະ ເຮົາຕ້ອງເບິ່ງເຫດແລະຜົນເຂົານຳ ພີ່ນ້ອງ. ເຂົາທຸກຍາກແບບໃດ? ເສບຢາ ຂີ້ຄ້ານ ຕິດການພະນັນ ຫຼິ້ນໄພ້ຫຼິ້ນເບີ ຊ່ອຍໄປກໍບໍ່ມີປະໂຫຍດ ຖ້າຜູ້ທີ່ທຸກ ແລະ ມີໂຕນີ້ຢູ່ນຳຫັ້ນນະ. ໂນ ໂນ ພີ່ນ້ອງເອີຍເນາະ. ຕ້ອງຊ່ອຍແບບໃດພີ່ນ້ອງ? ຮູ້ຈັກຄວາມດຸໝັ່ນ ມີຄຸນສົມບັດເນາະ ໂດຍສະເພາະຮູ້ຈັກບຸນຄຸນຂອງຜູ້ຫຼັກຜູ້ໃຫຍ່ ແລະ ຄົນທີ່ເພິ່ນຊ່ອຍເຫຼືອເນາະ ບໍ່ເນລະຄຸນນັ້ນແຫຼະ. ແຕ່ເຮົາກໍບໍ່ຮູ້ດອກ ປັດຈຸບັນຕອນທີ່ເຮົາຊ່ອຍ ເຂົາກໍດີຫັ້ນແຫຼະພີ່ນ້ອງ. ເຮົາກໍບໍ່ຮູ້ເນາະວ່າຜົນຊິຕອບຮັບອະນາຄົດຊິເປັນຈັ່ງໃດ ແຕ່ວ່າໃນປັດຈຸບັນນີ້ຄືເຮົາເຫັນຄຳຫຼ້າ ເຮົາກໍຫວັງວ່າຜູ້ຫຼັກຜູ້ໃຫຍ່ກໍຫວັງວ່າເຮົາຊ່ອຍນີ້ເພື່ອວ່າອະນາຄົດໃຫ້ນ້ອງແມັກມີທີ່ພັກອາໄສກັບຄຳຫຼ້າເນາະ ແລະກໍຂໍໃຫ້ຄຳຫຼ້າເປັນຄົນດີຫັ້ນແຫຼະພີ່ນ້ອງເອີຍ. ກໍຊິບອກຄູ່ມື້ ສອນຄູ່ມື້ແຫຼະມານະເນາະ. ແຕ່ສ່ວນທີ່ວ່າເພິ່ນຊິເປັນຄົນຈັ່ງໃດກໍສຸດແລ້ວແຕ່ເພິ່ນ ແຕ່ວ່າໃນປັດຈຸບັນນີ້ກ້າຍ້ອງກ້າເວົ້າໄດ້ເລີຍວ່າດີເນາະ ດີພີ່ນ້ອງ. ໂອເຄ ໂອເຄ ພີ່ນ້ອງເອີຍເນາະ ໄປ ດຽວຊິພາທຸກຄົນມາເບິ່ງມາຊົມນຳກັນ ບາດນີ້ພີ່ນ້ອງເອີຍເນາະ. ກະດີແນວໜຶ່ງພີ່ນ້ອງ ມີມືກ້ອງລະດີແນວໜຶ່ງເດ້ ເຮັດແບບພະເອກເລີຍພີ່ນ້ອງເອີຍ ໄປທາງໃດກະ ແມ່ນຫຍັງ ພາກັນນັ່ງຂະໝູຂະເມົາຢູ່ຫຍັງອັນນີ້? ສະບາຍດີ ສະບາຍດີ. ປາໂຕ ພີ້ ພີ້ ມາທາງພີ້ ມາທາງພີ້ ນຸ້ຍ ມາທາງພີ້. ປາ ຊູມເຂົ້າມາໃກ້ໆ ເອົາມືລົງ ຢ່າອາຍ. ເບິ່ງແດ່ ນີ້ແຖໜວດແດ່ນີ້ ຕັດຜົມນີ້ ໄຄແດ່ນີ້. ຫາກຫົວນີ້ບໍ່ໄດ້ສະນີ້ ເພາະວ່າຂີ້ຫົວນີ້ຫຼາຍເຕີບນີ້. ຊື້ນີ້ເດີ ຊື້ສັນຫຼອກ ຊື້ສັນໄລ ເພາະວ່າຊິເອົາສັນໄລສະຫົວບໍ່. ມີເງິນ ໄດ້ເງິນໄດ້ຄຳ ຜູ້ຫຼັກຜູ້ໃຫຍ່ຊື້ໃຫ້ ແລ້ວກະແບ່ງຊື້ໄວ້ນຳ ຢາສະຫົວໂຕເປັນຊອງຫັ້ນ. ແມ່ນ ໂຕເປັນຊອງນະ ເຮົາຊື້ໄວ້ເປັນໂສບກໍໄດ້. ຊື້ຕາມຮ້ານຄ້າຮ້ານຂາຍແຫຼະ ແຖວນຳບ້ານເຈົ້າກໍຄືມີຮ້ານຄ້າຢູ່ ແລ້ວກໍໄວ້ສະຫົວໃຫ້ລູກໃຫ້ເຕົ້າແດ່ເອີຍ. ແມ່ນ ເຮົາຕ້ອງພາລູກເຮົາສະອາດສະອ້າງແຫຼະ. ໃຫ້ໄປຝາກຮຽນເພິ່ນວ່າ. ໄປໃສເມື່ອກີ້ນີ້ ຄືເຫັນຢູ່ນອກທາງພຸ້ນ? ໄປວ່າຕັດຜົມ. ຮະ? ຕັດຜົມ. ໄປຕັດຜົມ? ໂດຍ. ໂອ້ ແທງແມັກເດ້ຊະ? ຍັງຜູ້ໄປຕັດ ແລ່ນໜີຊ້ຳ. ໝໍແມັກພີ່ນ້ອງ ກໍຊື່ວ່າລຶ້ງແມັກ ເພິ່ນເອີ້ນເພິ່ນເອງນະ ບັກແມັກ ເພິ່ນວ່າ. ຕັ້ງແຕ່ຢູ່ພຸ້ນເດ້ ຕັ້ງແຕ່ຢູ່ຂ້າງຄອກແບ້ພຸ້ນ. ແມັກ ບັກແມັກ ເພິ່ນວ່າ. ເຈົ້າຖ່າຍໃຫ້. ແຕ່ວ່າຕັດໄດ້ແຕ່ພໍ. ໂດຍ. ອັນນີ້ແມ່ນຫຍັງອັນນີ້? ມີດຕັດມັນຈະເລີນບໍ່ອັນນີ້? ແຕ່ອັນນັ້ນພຸ້ນນີ້ ຫົວແຕກ. ໂອ້ ແຕກຂີ້ດື້ພຸ້ນນະ. ແຕກຂີ້ດື້ ເຂົາຫຍອກ. ໄປຕັດຜົມ ໄປຕັດຕອນເຊົ້າຊີ້ພັດ ມັນບໍ່ແມ່ນຫຍັງດອກພີ່ນ້ອງເອີຍ. ມັນ ວຽກເຂົາກໍຫຼາຍ ວຽກຜູ້ເຂົາຊິຕັດຜົມໃຫ້ເຮົານັ້ນ. ກໍແມ່ນ ເບິດຄືນລູກເອີຍ ເຂົາເຈົ້າແປງລົດ. ເບິດຄືນ. ມີແຕ່ວ່າມື້ໜ້າເຮົາກໍໄປຊ່ວງແລງ ຊ່ວງຕອນແລງນີ້ ຊ່ວງທີ່ວ່າຊຸມອ້າຍອອກເມືອແຫຼະ ກໍໄປ ມັນແລ້ວວຽກເບິດແຫຼະ ເພາະວ່າເຮົາໄປຕອນເຊົ້າຊີ້ ເຮົາເບິດວຽກເນາະ. ເບິດວຽກເບິດຫຍັງ ບາງທີ ເຮົາໄປກໍ ມັນກໍງ່າຍ. ບໍ່ແມ່ນແຕ່ວ່າອ້າຍວຽງອ້າຍຊິດມາເດ້. ໂດຍ. ເຂົາເວົ້າຈ້ອຍເວົ້າຫຍັງ ມັນຍັງມີນະລູກ. ຄ່ຳກໍຍັງມາອີກບໍ່ ມື້ນັ້ນບໍ່ເຮັດມາ. ຊັ້ນແຫຼະ. ມັນແຫຼະ ຄັນຊິໄປແບບຄືໝູ່ຊິມາຫັ້ນນະ ພໍດີຖ້າຈົນຄ່ຳວານນີ້ກໍໄດ້ ໂດຍ ເລີຍໄດ້ໄປຫັ້ນນະ. ກໍຊິຖ້າເວົ້າແສນແດ່ເນາະ. ເອີ. ໂດຍ. ບັດນີ້ຖ້າເຈົ້າເມືອບັດຍັງຖ້າຢ້ານຜູ້ໃໝ່ມາ. ນອກຈາກວ່າເຮົາຕ້ອງໄປແຕ່ 7 ໂມງ ບໍ່ມືດກໍ 7 ໂມງນະໄດ້ຢູ່. ເຮົາໄປນະ 7 ໂມງ ເຂົ້າແຕ່ເຊົ້າ ໄປໂຮງຮ່ຳໂຮງຮຽນເລີຍບໍ່? ເຂົາວ່ານັ້ນ ໄປ ອັນນັ້ນເນາະ. ຍັງແບບ ເຂົາໃຫ້ແນວໃດ ຖືປຶ້ມສຳມະໂນຄົວລົງ ເອົາຜ້າໂຮງຮຽນ. ອ້າວ ເຮົາບໍ່ມີສຳມະໂນຄົວກໍບໍ່ມີແຫຼະ ເຮັດໄດ້ຊະ. ເອົາເລີຍ ເຮົາ ບັດ ເຮົາຊິພາກັນມານັ່ງຫຍັງຢູ່ນີ້ ຕຽງກໍມີແຫຼະ ນັ່ງຍ່ອງໆຢູ່ ດຽວຊິໃຫ້ໝູນຸຍ້າຍໃຫ້ດອກ. ມາພີ້ຕິ ໄປໆໆ ເຮັດໄວ້ຫຍັງຕຽງອັນນີ້ ເນາະ ເຮັດໄວ້ນັ່ງ. ມາ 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 ປະເສີດມານັ່ງພີ້. ໂຕ ນະ ຕັກແຕນນີ້ ເສົາເຫຼັກຕັກແຕນນີ້ບໍ່? ໂທ້ ພີ່ນ້ອງເອີຍ ເບິ່ງແດ່ ນີ້ນະ ພໍດີຣີວິວຕຽງໃໝ່ເລີຍບາດນີ້ ເບິ່ງແດ່ນີ້ ຄຳຫຼ້າ ຢ່າມາພີ້ ໃຫ້ແມ່ນັ່ງຫັ້ນ. ປາ ຕຽງເດີນີ້ເດີ ພີ່ນ້ອງເດີ ຕຽງ ໂອເຄລະ ໄດ້ບ່ອນນອນແລ້ວບັດນີ້ ນອນພັກຜ່ອນນະ. ນີ້ ແລ້ວກະ ນີ້ແຫຼະ ລຸງຊື້ເຮັດໃຫ້ແລ້ວ. ສ່ວນວ່າສາດບັດນີ້ ສາດອັນນີ້ນະ ສາດເຕີຍ ສາດເຕີຍເດີ ເປັນສາດຖັກນີ້. ເອົານີ້ມາ ມາເບິ່ງນີ້ ພີ່ນ້ອງນີ້ ອັນນີ້ນະເປັນສາດຂອງອັນຄອບຄົວອ້າຍກຶ້ນໄດ້ເອົາໃຫ້ອັນນີ້ ອັນນີ້ນະ ເພິ່ນແລ່ນຍ່າງໂຈມມາເມື່ອກີ້ນີ້. ທຳທ່າແບບນີ້ ຄັນວ່າໝູນຸ້ຍເມື່ອຍ ໂຕກໍຕັ້ງໄວ້ເດີຫັ້ນເດີ ຕັ້ງເອົາແບບຂອງອ້າຍວຽງ ຄັນບໍ່ເມື່ອຍແລ້ວກໍບໍ່ຕັ້ງເນາະ. ໂດຍ. ບໍ່ເມື່ອຍດອກຜູ້ບ່າວ. ຄັກອີ່ຫຼີບາດນີ້ ຂາມັນກໍເອົາໄມ້ອັນນັ້ນເຮັດເນາະ ບັ້ງໄມ້ໄຜ່. ແມ່ນ. ກະບັ້ງໄມ້ໄຜ່ພີ່ນ້ອງເອີຍ ເດ້. ຈັກເສົາຄຳລະ ຫົກບໍ່? ຫົກເສົາ. ມີທາງກາງບໍ່? ບໍ່ມີເນາະ. ມີແຫຼະ. ທາງກາງກໍມີ ເກົ້າເສົາ. ມີແຫຼະ. ເກົ້າເສົາ. ເກົ້າເສົາພີ່ນ້ອງເອີຍ. ສ່ຳເຮືອນເລີຍເນາະ. ໂອ້ ໂຕ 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 ໂຕ. ບໍ່ໃສ່ຕະປູ ເພາະວ່າໄດ້ຍິນແລ້ວວ່າເຮັດແບບບໍ່ໃສ່ຕະປູ. ໃສ່ເລີຍ. ໃສ່ຄືເກົ່າແຫຼະ ງັດເອົາຕະປູເກົ່າຫັ້ນເນາະ. ຊື້ເອົາຕະປູໃໝ່ ຕະປູ ໄປຊື້ໃໝ່ເລີຍ. ຊື້ໃໝ່. ອີ່ພໍ່ເຂົາໄປເອົາເຄິ່ງໜຶ່ງ 20 ພັນ. ໃຊ້ບໍ່ແມັກໄດ້ຊະ. ໄປຫຼິ້ນຢູ່ພຸ້ນ. ຄັນວ່າເຮົາຖ່າຍຢູທູບ ມີແຕ່ເຮົາຊິແຈ້ງບອກວ່າເຮົາບໍ່ຢາກຖ່າຍໝໍແມັກປານໃດເດີພີ່ນ້ອງເດີ ເພາະວ່າອ້າຍເຈົ້າຂອງຢູທູບເພິ່ນບໍ່ມັກ ເພິ່ນບໍ່ມັກໃຫ້ຖ່າຍເດັກນ້ອຍ ຄືເອັຟຊີຮູ້ຫັ້ນແຫຼະ. ຜູ້ຢູ່ກັບລຸງວຽງເພິ່ນຜູ້ ບັກແມັກລາຍ ບັກແມັກລາຍຢູ່ຜູ້. ຈະຄືຍາມເດືອນ 11 12 ເນາະ ຂ້ອຍວ່າ ຫົວລົມຕ່າວເນາະ ຄືໃດພີ່ນ້ອງວ່າຕິຊິເພິ່ນຝົນ ເຈົ້າວ່າບ່ອນ ໂອ້ຍ ເມື່ອນີ້ ຊິດອັນ ປົກກະຕິນັ້ນ ໄປຍ່າງໃກ້ບໍ່ຢາກໄດ້ ປົກກະຕິ ກິນອັນນັ້ນນະບໍ່? ເມືອກ່ອນຊິຂໍສີດນຳໄອ້ທະກ່ອນ ແມ່ນ ໆ ສີດ ບາດນີ້ອັນ ມັນເຂົ້າໂຮງຮຽນນີ້ ມັນຢາກຫ້ວຍໄດ໋ ຕົກຢູ່ ຫາກບໍ່ແຮງ ຫ້ວຍແຫຼະເນາະ ຫ້ວຍເປັນຊ່ວງ ມີບ້ານ ມີ ມີ ມີຈົນຮອດ ບ້ານທີ່ນ້ຳໄຫຼຫຼັກໄຫຼຫຼາກນະບໍ່? ເຂົ້າອັນ ອອກຊຸມມາຫຍັງຫັ້ນນະ ປາກິນດອກເຂົ້າມາຫຍັງ. ສະບາຍດີແມັກ. ສະບາຍດີລູກ. ສະບາຍດີປ້າລຸງ. ພາອັນ ໃຫ້ໝູແມັກໄປຫຼິ້ນນຳລຸງວຽງໄປ. ໄປ ໄປຫຼິ້ນນະ ໄປຫຼິ້ນນຳ ໄປ ໄປ ນະພີ່ ຜູ້ ໄປຫຼິ້ນນຳອ້າຍ ອ້າຍຫຼິ້ນຜູ້ດຽວນະ. ໄປຫຼິ້ນນຳອ້າຍໄປ ໄປ ໄປ. ເພາະວ່າເຈົ້າຂອງຢູທູບລາວບໍ່ມັກເດ້. ເອີຍ ຄົນຮູ້ໄດ້ ຄົນຮູ້ນະ ໃຊ້ຕັກແຕນ ຕັກແຕນໄປຈີ້ໄວ້. ຮະ? ຕັກແຕນ ບໍ່ເປັນຫຍັງ ຢູ່ຫຼາຍຄົນ ຢູ່ຫຼາຍຄົນບໍ່ເປັນຫຍັງບໍ່? ກະແນມລາວຈະໃຫ້ ຢ່າຈີ້ ແຄມຢ່າຈີ້ສະລາຕິ ບໍ່ໃຫ້ ບໍ່ໃຫ້ ມິດ. ປໍ ຕັກແຕນບໍ່ນະ? ໃຊ່ ຄືວ່າໄປຕັດຜົມກີ້ນີ້ ແລ່ນປົບ ເອີ້ນມາຕັດ. ເອີຍ ບໍ່ແລ້ວຈັ່ງໃຫ້ລາວ ບໍ່ແມັກ? ໄປ ໄປຈີ້ໄວ້ ຕອນແລງຈະເຂົ້າຕັດ. ເບິ່ງຫາ ຕັກແຕນ ເບິ່ງຫາ ມາໃຫ້ລຸງເບິ່ງດູຫາ ມາໃຫ້ລຸງເບິ່ງດູຫາ. ຄົບເດີ. ຢ່າອົມ ເດ້ ແຂ້ວມັນກະຫັກເດ້ນະ ຕັກແຕນ ພີ່ນ້ອງເອີຍ ຕິກ ໂອ້ ຕະ ຈັກອັນທາງເຂົາເຈົ້າຊິແຮງ ທາງນີ້ຊິເປັນກະປິດກະປ້ອຍ. ບໍ່ໄດ້ຕົກນະຄືນນີ້ ບ້ານເຮົານະ. ຄືນນີ້ພໍແຕ່ຍິບໆໆ ພໍດີຫ້າມພາດເຂົ້ານະ. ພໍດີບໍ່ໃຫ້ເຂົ້າຕາຍເນາະ. ພໍດີອັນເຮົາຮຸບແລ່ນ ພໍດີເຂົ້າໝູ່ນະ. ເຂົ້າກໍຕົກ ກ່ຽວເຂົ້າແລ່ນ ໄປ ໄປຈີ້ໄວ້. ເອົາ ກ່ຽວມື້ເຊົ້າກໍແລງເຮົາມັດ ພາຍຕາເວັນໄປຈີ້ໄວ້ ເນາະ ມັນຊິ ຄົນເກັ່ງ ລົງ ຢູ່ພີ້ຄືກັນນະ ເຂົາເຈົ້າ ນາເຂົາເຈົ້າດຳກ່ອນນະ ມານເບິດໄດ໋ ຍິງແຂວເບິດໄດ໋. ຍັງແຕ່ນາເຈົ້າຂ້ອຍ ຜູ້ເບິ່ງຫຼິ້ນນຳອ້າຍໄປ. ນີ້ອ້າຍມາແລ້ວ. ເອີ້ນຫານ້ອງແດ່ລູກ ເອີ້ນຫານ້ອງແດ່ ໄປ ໄປລູກຫຼ້າໄປ. ອ້ຍ ຈັກເຫັນພຽງເດ້. ໄປຫຼິ້ນນຳອ້າຍນຸ້ຍໄປ. ໄປຫຼິ້ນນຳບັກຕາວັນ ຕາວັນນັ້ນ ຕາເວັນ ຕາວັນນັ້ນ ໄປຫຼິ້ນນຳບັກຕາວັນໄປລູກໄປ. ເອີຍ ຄົນຮູ້ເຮີ້ຍ. ຊ່ວງນີ້ກໍງຽບເຫງົາຫັ້ນແຫຼະພີ່ນ້ອງ ງຽບເຫງົາຍ້ອນວ່າເຮົາຍັງບໍ່ໄດ້ມີການເຄື່ອນໄຫວໃນການເຮັດເຮືອນເຮັດຫຍັງ ເພາະວ່າເຮົາຍັງຖ້າງົບ ເຮົາຍັງຖ້າງົບ ແລ້ວກະທີມງານຫຼາຍໆທ່ານເຂົາກະແຍກໂຕກັນໄປທາງອື່ນນຳເດ້ ແຍກໂຕໄປທາງອື່ນນຳ ໄປຊ່ອຍນ້ຳຖ້ວມແດ່ ໄປທາງເຮືອນສາວເທືອງແດ່ ບອກ ບໍ່ວຽງ ອັນບອກຕື່ມອີກແດ່ເດີ ທີມງານວ່າ ມາເດີ ກິນເຂົ້າທ່ຽງນຳກັນ ບອກເລີຍລະບໍ່? ຂ້ອຍແຊັດເຂົ້າໃນກຸ່ມນະ. ເອີ ຫາເນາະ ແລ້ວແຕ່ໝູ່ບັດນີ້ ກະບາງທີໝູ່ຄາວຽກເດ້. ແມ່ນ. ເນາະ ໄປລ້ຽງງົວ. ເອີ ຈັກໜ້ອຍລາວກໍບໍ່ລົງ ຊ່ຳລາວມາແລ້ວລູກ ຂວບລາວມາແລ້ວ. ຄລິບນີ້ກະຖືວ່າຂອບໃຈພີ່ນ້ອງເອີຍເນາະ ຂອບໃຈຄຳຫຼ້າກັບລຸງເສີດ ແລ້ວກະຄອບຄົວອ້າຍກຶ້ນເດ້ ຊ່ອຍກັນວານນີ້ແມ່ນບໍ່? ໂດຍ. ນີ້ເຮັດຈົນແລ້ວ ຈົນມີບ່ອນ ເຮັດບ່ອນນັ່ງບ່ອນເຊົາໃຫ້ເນາະ. ນອນພຸ້ນແຫຼະ ບໍ່ວຽງເອີຍ. ຜູ້ໃດ ນອນກໍໄດ້. ນອນກໍ ຄັນມາຫຼາຍຄົນກໍບໍ່ໄດ້ນອນເດ້ ຄັນມາຫຼາຍຄົນ ນັ່ງເຝົ້າເດ້ເນາະ. ຕ້ອງໄດ້ນັ່ງເດ້ວ່າ ນັ່ງລຽນກັນຊີ້ແຫຼະເນາະ. ຊິບໍ່ມີໝ່ອງນັ່ງ. ແຕ່ຄຳສຳລັບຊຸມເຮົາສາມຄົນມື້ນີ້ເອນຕຶ້ມແລ້ວເຈົ້າ. ພີ່ນ້ອງເອີຍ ຊົມເຊີຍເດ້ ຊົມເຊີຍພີ່ນ້ອງເອີຍ ຖືວ່າລະວັງຫງາຍຫຼັງເດີ. ເປັນຈັກຊັ້ນເນາະ. ປົວເຮົາບໍ່ເປັນຍາວ ປົວຕົວສັ້ນນີ້ແຫຼະ ພໍດີ. ບໍ່ຕ້ອງຍາວໃສ່ເດີ. ກໍຊິ ມັນບໍ່ກ້ອງເນາະ. ກໍຊິວ່າຍ້ອງ ກໍຊິວ່າຍ້ອງນັ້ນ ພໍແຕ່ວ່າເຮົາເວົ້າຫຍັງນະ ເພິ່ນຕີງໂຕໄວໂລດເດ້ ປັບປຸບປັບປຸບປັບໂລດພີ່ນ້ອງເອີຍ. ແລ້ວກະຄືເລື່ອງເວົ້າເລື່ອງສາດກີ້ນີ້ແຫຼະນີ້ ຕອນມາທຳອິດນະ ສາດ ຫຼືວ່າອັນບ່ອນເຮົາປູນີ້ ທີແລກເຂົາ ຮູ້ບໍ່ເປັນຫຍັງເພິ່ນຈັ່ງບໍ່ເອົາມາແຕ່ທຳອິດນະ? ເພິ່ນໄດ້ຍິນເຮົາວ່າເຮົາຊິຊື້ຫັ້ນແຫຼະວານນີ້ນະ ແລ້ວລືມ ພີ່ນ້ອງເອີຍ ລືມຄັກລືມແນ່ ຈົນມາໝໍນີ້ຊ່ວງ ເຫັນຕຽງລົດ ເອົ້າ ເຮົາລືມສາດວ່າ ແລ້ວວ່າລົງມາວ່າ ນັ້ນເນາະ. ລົງມາວ່າ ຊຸມຂ້ອຍຈົ່ມກັນດັງເຕີບວ່າ ໂອ້ຍ ເສຍດາຍເດ ລືມຊື້ສາດ ບຶດໜຶ່ງລົດເຫັນເມຍຂຶ້ນໃຫ້ລູກແລ່ນເອົານັ້ນມາບັດນີ້ ສາດແຊວໆມາພີ່ນ້ອງເອີຍ. ເຈົ້າປ້າມັນຢູ່ໄກ. ເອົາແລ່ນມາ ແລ່ນມາເດີ ສອງຜືນພຸ້ນໄດ໋ນີ້ ສອງຜືນພຸ້ນໄດ໋ນີ້. ນີ້ອຶດແລ້ວວ່າຊິ ຮະ? ອຶດ ຕື່ດ ຕື່ດ. ຖ້າຂ້ອຍໄປນອນເອົາຢູ່ບ້ານນາພຸ້ນນາຄູ. ເຈົ້າຢາກຫຍັງ? ຮະ? ຢາກກິນນ້ຳບໍ່? ນະ ກິນແດ່ນ້ຳ. ດູດແມ່ຫັ້ນນະ ດູດໂລດ. ນ້ຳຫວານ. ນ້ຳຂຽວໄດ້ນະ ດູດນະແມ່. ໄປເລີຍລູກ ນີ້ແຊບເດ້ນະ. ຢາກຫຍັງ? ຢາກນ້ຳບໍ່? ຮະ? ຢາກຫຍັງ ຊິເອົາໃຫ້ນີ້? ມັນອຶດນະ ມັນເຂົາເຈົ້າດຸດ ອັນຈີນຫວຽດບໍ່ ຈີນບໍ່? ຈີນ. ຈີນມາດຸດຖົມແລ້ວ ບໍ່ມີວ່າເຕີຍ. ເຂົາປູກໄມ້ມິກກັນເດ້. ດຽວຄລິບຕໍ່ໄປຈັ່ງຊິມີແນວໃຫ້ ຄລິບນີ້ນັ່ງເວົ້າກັນກ່ອນພີ່ນ້ອງເອີຍເນາະ ຄລິບນີ້ ນີ້ມາໃໝ່ພີ່ນ້ອງເອີຍເນາະ ໝໍນຸ້ຍລົດກຳລັງໄປຕັດເອົາອັນນີ້ ໃບຕອງກ້ວຍມາເຮັດບ່ອນນັ່ງ ພໍດີເພິ່ນແລ່ນເອົາມາໃຫ້ພີ່ນ້ອງເອີຍ. ໂອ້ ແມ່ຂຶ້ນລາວເອົາຫຍັງມານະ? ເຮັດຫຍັງ? ລາວມາຍົມເອົານ້ຳບໍ່? ແມ່ນ. ອັນເຮືອນອ້າຍຂຶ້ນມີບໍ່ນ້ຳກອກ? ເອີ ພໍດີຕ່າງຄົນຕ່າງອາໄສກັນນະເນາະ. ໃຊ່ນັ້ນນີ້ນະ. ພໍດີມີອ້າຍກຶ້ນກະ ມັນກໍບໍ່ມີຄືດຽວລູກ. ເຮືອນກໍບໍ່ໃຫຍ່ ເຮືອນກໍແຍະຢູ່ໃນບ້ານນະ. ໃນຂ້າງໂຮງຮຽນນັ້ນເດ້. ຊິແມ່ນລາວຊິຢູ່ນາພີ້ໄດ້ນະເນາະ. ເອີ ມັນດິນນັ້ນນ້ອຍຫອມໆ ໜຶ່ງໄດ້ບໍ່ຫາດິນກຳຫຼາຊ້ຳ. ມັນກໍຊື້ດິນຕອນນະ. ຊ່ຳເຮືອນຫຼັງນີ້ແຫຼະ. ອັນດິນນະ ຫອມໆນະ ມັນບໍ່ໄດ້ອັນຊ່ຳເຮືອນຫຼັງນີ້ ເຫັນດິນນັ້ນນະ. ໂດຍ ໂດຍ ໂດຍ. ໂອ້ ໄດ້ຊ່ຳນີ້ມັນກໍກວ້າງແຫຼະ ມັນກໍດີ. ສອງຫ້ອງເນາະ ຊ່ຳເຮືອນເຮົາແຫຼະ. ຊ່ຳດິນ ເຮືອນມັນກໍຊ່ຳຖຽງນີ້ແຫຼະ ອັນເຮືອນນຳບ້ານນັ້ນກໍໄດ້. ພໍດີປະຈອກແລ້ວ ປຸກເຮືອນໃສ່ເບິດ. ເຂົາກໍບໍ່ມີແມ່. ຈັກນາທີແລ້ວຫຳ? ພີ່ນ້ອງເອີຍເນາະ ດຽວ ແລ້ວຈັ່ງວ່າກັນເນາະ ພີ່ນ້ອງເອີຍ. ຄລິບນີ້ກະມາຣີວິວຕຽງໃໝ່ກ່ອນ ຣີວິວຕຽງໃໝ່ ໝໍແມັກ ຂອບໃຈເດີແມັກເດີ. ໂຕກະເຮັດບໍ່ວານນີ້? ໂດຍ ເຈົ້າກະ ເຮັດບໍ່? ບໍ່ໄດ້ເຮັດ. ບໍ່ເຮັດ ໂອ້ຍ ຍອມຮັບເດ້ ເຮົາຫຼິ້ນແຕ່ກ່ອນ ເດັກນ້ອຍເນາະ ເຂົາເຈົ້າບໍ່ຕົວະ ພີ່ນ້ອງ ເດັກນ້ອຍນີ້ມັນຊິຄືເວົ້າແຫຼະ ຊ່ຳເຈ້ຍຂາວ ເຮົາຂຽນຫຍັງໃສ່ ຂຽນທຳວ່າເຮົາແບບ ຫາກຈົນທຳຈັກຄວາມດອກ ມັນຈັ່ງກ້າຕົວະນະ ເດັກນ້ອຍຊ່ຳນີ້ຍັງຕົວະບໍ່ເປັນ. ເຂົາເວົ້າບໍ່ເປັນຊ້ຳ. ແມ່ນ ໝໍ ຂອບໃຈເດີແມັກເດີ. ມີບ່ອນນອນແລ້ວບາດນີ້. ໂອເຄພີ່ນ້ອງ ດຽວຄລິບນີ້ກະຊິຂໍຈົບຄລິບລົງໄປ ດຽວຄລິບຊິມາຈັ່ງເຊີໄພໄດ້ບາດນີ້ພີ່ນ້ອງເອີຍເນາະ. ມີແນວເຊີໄພໃຫ້ຄຳຫຼ້າ ໃຫ້ປ້າເສີດເນາະ ພີ່ນ້ອງເອີຍ. ຄລິບນີ້ກະຊິໄດ້ຂໍຈົບຄລິບລົງໄປກ່ອນພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງ ສະບາຍດີ.